ທາງຄະນະສະຫະພັນກໍກຳລັງເຮັດກິນຢູ່ນະພີ່ນ້ອງ. ຕ້ອງໃຫ້ຈານໂຕເອີຍ ໃຫ້ຈານໂຕ ແລ້ວຢ່າຕົງກັບຈານ ໃຫ້ຈານ ເຈົ້າໄວ້ ເຈົ້າໄວ້ ຈ້າ ເຈົ້າອຳຈານ. ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງຊາວຢູທູບເບິດສູ່ຄົນພີ່ນ້ອງ. ມື້ນີ້ກະເຂົ້າໃນປ່ານະພີ່ນ້ອງ ເຂົ້າເຮັດຮີບນະ ປີລະເທື່ອພີ່ນ້ອງມື້ນີ້ນະ. ມື້ນີ້ກະກິນໝູໄກ່ນະ ໝູສອງສາມໂຕ ແລ້ວໄກ່ 10 ປາຍໂຕນະ ປະມານນີ້ແຫຼະນະ. ຄົນເຂົ້າໃນບ້ານນີ້ກະຫຼາຍເຕີບພີ່ນ້ອງ. ດຽວບ່າວທອງຊິພາທຸກຄົນໄປຮັບຊົມຮັບເບິ່ງນຳກັນເນາະ. ມາ ຕາມບ່າວທອງມາເລີຍ. ນີ້ນະພີ່ນ້ອງ ນີ້ກະບັນຍາກາດເຂົ້າໃນປ່ານະ ປ່າຜີສັກນະພີ່ນ້ອງ ສັກສິດຂອງປະຈຳໝູ່ບ້ານເຮົາ ບ້ານບາກເອງພີ່ນ້ອງ. ທາງພຸ້ນກະຈະເປັນຜູ້ເຖົ້າຜູ້ແກ່ໃນຮອກໃນໂຮມ ເພິ່ນເຕົ້າໂຮມຢູ່ພຸ້ນນະພີ່ນ້ອງ. ເຂົາກະຊິເລີ່ມເຮັດພິທີແລ້ວນະມື້ນີ້ນະ. ນີ້ບ່າວທອງກະຊິເຜົາເອົາໝູແລ້ວກະໄກ່ນະ ເຮັດກິນໃຫ້ຊາວບ້ານເຮົາເອງນະພີ່ນ້ອງມື້ນີ້ນະ. ດຽວເຮົາຊິໄປເລາະຖາມນາຍບ້ານນະ ວ່າມື້ນີ້ຊິມີຫຍັງແດ່. ເຮົາຕິດຕາມພີ່ນ້ອງມາ. ແນວນັກໂຈກບ່ອນໜວດ ໂອ້ ເອົາ ພີ່ນ້ອງບ້ານເຮົາເນາະ ມື້ນີ້ແມ່ນເບິດບ້ານຊິໄດ້ເປີດເຂົ້າອາຮັກຫຼັກຄຸນຂອງບ້ານບາກໃຫຍ່ພວກເຮົາເນາະ. ຖືວ່າໃນງານເປີດອາຮັກຫຼັກຄຸນນີ້ເນາະ ເພິ່ນວ່າເພິ່ນຈະໄດ້ຄະລຳໃນງານເຂົ້າອາຮັກນີ້ເນາະ. ເຮັດພິທີລ້ຽງຜີອີ່ສັງລຽບຮ້ອຍ ແລ້ວກໍອອກໄປ ຈຶ່ງຈະຫວິດການຄະລຳເນາະ ໄປມາໄດ້ເນາະ. ເພາະວ່າເພິ່ນຈະໄດ້ປີ້ງໝູປີ້ງໄກ່ ເຮັດຄົບຊຸດ ຊິລ້ຽງຜີກ່ອນ ແລ້ວກໍລ້ຽງຜີ ແລ້ວກໍຜີກິນແລ້ວ ເຮົາກໍກິນຕໍ່ ກິນຕໍ່ແລ້ວກໍຊິອອກໄປທາງເຮືອນເຈົ້າຈຳພຸ້ນແຫຼະເນາະ. ຊິອອກໄປທາງເຮືອນເຈົ້າຈຳ ກິນດຳເລັກດຳນ້ອຍ ພໍເປັນພິທີ ແລ້ວກໍຈຶ່ງໄດ້ສຳເລັດເສັດສິ້ນ ອອກໄປໄດ້ ໄປຫັ້ນມານີ້ກໍໄປໄດ້ເນາະພີ່ນ້ອງເນາະ. ເພາະວ່າເຂົ້າຮັກຫຼັກຄຸນຕ້ອງໄດ້ຄະລຳຕາມເຄີຍຫັ້ນແຫຼະເນາະ ຕາມເຄີຍ ຕາມຮີດຄອງປະເພນີທີ່ບ້ານເຄີຍເຊື່ອຖືກັນມາແຕ່ປູ່ຍ່າຕາຍາຍເພິ່ນວ່າເນາະ. ເອົາ ບໍ່ວ່າມື້ນີ້ກໍຊິໄດ້ສຳພາດທັງຂ້າພະເຈົ້າກໍໃນນາມນາຍບ້ານເນາະ ກໍຊິສຳພາດທັງພໍ່ແມ່ພີ່ນ້ອງເຮົາຮັບຊາບນຳກັນເນາະ. ເອົາ ຊິເບິດສ່ຳນີ້ລະ. ຮາໂຫຼ ມາພີ່ນ້ອງ ດຽວເຮົາຊິໄປຕໍ່ບ່ອນເຂົາເຮັດກິນເລີຍພີ່ນ້ອງ ມາຕາມມາເລີຍພີ່ນ້ອງມາ. ແປບືໂລດບ່ອນໝູ່ ເສຍກັນເພິ່ນຈັບນະ ໂອ້ຍ ແບ່ງກັນຄົນລະໂຕເລີຍເຮັດນີ້ນະ. ເມື່ອຄືນນີ້ກໍ ໂອ້ຍ ໄປຕູດເລີຍນີ້ເພິ່ນ. ເອົາ ໂອນ ໂອນ ເອີຍ ນີ້ນະ ຄົນລະໂຕເລີຍເຮັດ. ໃຜຢາກປ່ຽນນີ້ກໍມາປ່ຽນໄດ້ເດີ. ບໍ່ປ່ຽນເນາະ ໄປຕີບໍ່. ນີ້ກໍກຳລັງຂຸດເອົາຂົນໝູນະ. ໂອ້ ໂອ້ຍ ກໍຮ້ອນນະຈ້າ ແຕ່ອີ່ຫຍັງຍອກແມ່ ແຕ່ອີ່ຫຍັງຍອກຕາ ໂອ້ຍ ແຕ່ອີ່ຫຍັງກໍຊິໂຕ ວ່າໄງມາແກ ຍິນວ່າລົດອີ່ແມ່ ຍິນວ່າລົດເລ ແລ້ວລາວບໍ່ກົວຈັ່ງໃດດີເນາະ ແລ້ວຊິເອົາຢູ່ເບິດຫຼັກປານໃດ. ເອົາ ພີ່ນ້ອງ ຕອນນີ້ກໍກຳລັງພັກໄກ່ ແລ້ວກໍໝູສາມໂຕ ໄກ່ 10 ປາຍໂຕ. ທາງຄະນະສະຫະພັນກໍກຳລັງເຮັດກິນຢູ່ນະພີ່ນ້ອງ ອົບໄກ່ຂົ້ວໝູນະ. ໂອ້ຍ ເສຍໃຈໄດ້ລະນີ້. ໂອ້ ນີ້ ນັກລ່າງູເຫຼືອມ. ທຳມະຊາດ ທຳມະຊາດ ປາຕຶບນາພີ່ນ້ອງ. ໂອ້ຍ ບັກຫົວໂລ້ນ. ເພື່ອຊິແລ້ວກໍຫຼາຍຊົ່ວໂມງເຕີບນະພີ່ນ້ອງ. ຄົນໃນບ້ານນີ້ເຂົ້າມາຫຼາຍອີ່ຫຼີມື້ນີ້ນະ ເຕັມພຽບເລີຍ ຈັກພວກເດັກນ້ອຍ ຈັກຜູ້ເຖົ້າຜູ້ໃຫຍ່ພີ່ນ້ອງ. ພີ່ກໍເອົາຢູ່ພີ່ ຢູ່ພີ່ລະຂ້ອຍເຄຍ ຂ້ອຍຕີ ໃຊ່ແລ້ວລະ ທາງພຸ້ນຜູ້ເຖົ້າກໍຈະແມ່ນເຮັດຮີດນະ. ທາງນີ້ເຮັດກິນພີ່ນ້ອງ. ເອົາ ພີ່ນ້ອງກຳລັງຕັກໃສ່ຖ້ວຍນະ. ໂອ້ຍ ຊິຈະອັດຄລິບເລີຍ. ໂອ້ຍ ເຮັດຫຍັງນີ້ເຮີ້ຍ? ໂອ້ ມື້ນີ້ຖ້ວຍ ນາຍບ້ານ ຍຳເຍຍຳເຍຍຳເຍ. ຈັກໜ່ອຍໄປຕູດຕໍ່ນຳເພິ່ນຢູ່ເຮືອນເພິ່ນພີ່ນ້ອງນີ້ ຊິປ້ຳກົກໝາກພ້າວນີ້. ຈະໄດ້ເຮັດຮີດບໍ່ທັນບໍ່? ເພາະວ່ານີ້ສຳເລັດເສັດສິ້ນແລ້ວ ຕອນນີ້ມີແຕ່ກິນເຂົ້າເທົ່ານັ້ນລະ. ນັ່ງດີໆເດີ ເດັກນ້ອຍເດີ ກິນເຂົ້າກິນນ້ຳເດີ. ນີ້ກໍອາເຊຍຕັ້ງຮ້ານ ຈັກໜ່ອຍຊິໄປຕູດເຮືອນເພິ່ນພີ່ນ້ອງນີ້ ເບຍເຕັມເລີຍເຮືອນນີ້. ໂອ້ຍ ຂອງຄືແຫຼະ. ໂອ້ ຫົວລ້ານເດີ ຫົວລ້ານເດີ ຫົວໜ້າເດີ. ນີ້ແຫຼະຫົວໜ້າໃຫຍ່ສູງສຸດ ຄຸ້ມຄອງເບິດດອນອັນນີ້ ກອງບັນຊາການ. ຊຸມຍາຫອນບໍ່ມີເລີຍ. ຕ້ອງໃຫ້ຈານໂຕເອີຍ ໃຫ້ຈານໂຕ ແລ້ວຢ່າຕົງກັບຈານ ໃຫ້ຈານ ເຈົ້າໄວ້ ເຈົ້າໄວ້ ຈານ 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 ຈານ. ຕົງແນ່ ຕົງ ເອົາ ກຳລັງຊິເລີ່ມສຳເລັດແລ້ວຕອນນີ້ນະພີ່ນ້ອງເນາະ. ຕົວໃດຊິບີບ ບໍ່ໄດ້ບີບຫຍັງ. ເປີດ ເປີດແລ້ວ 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 ເປີດຕົວຂອງໃຜ. ເອົາ ຕອນນີ້ກຳລັງຊິແລ້ວພິທີຮີດບ້ານເນາະ ຮີດອາຮັກລັກຄຸນໃນບ້ານເຮົາກຳລັງຊິແລ້ວແຫຼະພີ່ນ້ອງເນາະ ເພາະວ່າທັງຊິແບ່ງໃຫ້ອ້າຍນ້ອງລູກຫຼານເຮົາໄດ້ກິນ ກິນແລ້ວກໍເສັດພິທີເດີ ເມືອເຮືອນເມືອຊານພຸ້ນແຫຼະ ຄືຊິແລ້ວສ່ຳນີ້ລະ. ແລ້ວກິນເຂົ້າພຸ້ນແຫຼະຈຶ່ງແລ້ວ ຕາມຮີດຄອງປະເພນີຂອງບ້ານເຮົາເນາະ. ເອົາ ສ່ຳນີ້ລະ ນີ້ແຫຼະ. ໂອ້ ເນາະ. ຕອນນີ້ກໍກຳລັງເອົາຂອງກິນນະ ໃສ່ຢູ່. ຈານເດີ ຈານເດີ ອອກເລີຍ ເລີຍ ເລີຍ ອອກຈານເລີຍ ຈານເດີ ຈານເດີ ຈານແລ້ວ. ໂອ້ ສາລະວັນຢູ່ພີ່ນ້ອງ ແຊວໆນະ. ມັນຈະກິນເລີຍ. ເອົາ ແຊບບໍ່ ແຊບບໍ່? ໂອ້ຍ ແຊບ ແຊບ ໂອ້ຍ ໝາກໍເອົາ ມາເດີ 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 ພີ່ນ້ອງ ກິນນຳກັນນະ. ມັນກໍເອົາມາກິນບ່ອນໃຜບ່ອນມັນນະ. ເອົາ ຕອນນີ້ກໍຊິກິນເຂົ້າພີ່ນ້ອງ ມາກິນນຳກັນພີ່ນ້ອງ. ເອົາ ຄລິບນີ້ກໍຊິຂໍຈົບສ່ຳນີ້ພີ່ນ້ອງ ພົບກັນໃໝ່ໃນ EP ຕໍ່ໄປເດີພີ່ນ້ອງ. ມາ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງ.